ຫຼັງນ້ອຍໆ ເຮືອນຊາວຄູນນະ ຕິດແປະກັບແຄມທາງເລີຍທຸກຄົນ. ພໍ່ແມ່ໄປໃສເລີຍ ໄປນາບໍ່? ໄປນາ. ເຈົ້າມີໄດ້ພໍ່ ໄດ້ແຕ່ແມ່? ໂດຍ. ເອົາ ເປັນຫຍັງ ຢ່າກັນບໍ່? ຢ່າກັບແມ່. ເຈົ້າບໍ່ໄດ້ໄປນຳບໍ່ ມື້ນີ້ໄປໂຮງຮຽນ? ບໍ່ໄດ້ໄປ. ວຽກນີ້ມີແຕ່ນ້ອງຮັບພາລະຜູ້ດຽວເລີຍນີ້ ແມ່ບໍ່ຢູ່ເລີຍ ລາເຮັດໝົດເລີຍ. ທິດໜຶ່ງໄປເທື່ອໜຶ່ງກໍຍັງຍາກ ມີແຕ່ເງິນຊື້ນ້ຳມັນ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານນາໂມ ເມືອງໄຊບົວທອງ ແຂວງຄຳມ່ວນ ເປັນໝູ່ບ້ານທີ່ຕິດກັບຊາຍແດນຂອງແຂວງສະຫວັນນະເຂດນະ. ເຮົາກໍເດີນທາງຮອດກັນຈົນຄ່ຳເນາະ. ທັກທາຍຍາມແລງໆ ພີ່ນ້ອງ ມາມື້ກ່ອນນີ້ຍັງບໍ່ແຈບໃຈ ທີ່ເຮົາມາທ່ຽວຊົມບ້ານເຂົາເຈົ້ານະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຫ່າງໄກສອກຫຼີກ ພີ່ນ້ອງ ມີເສັ້ນທາງທຳມະດາເນາະ ໄປມາສະດວກ ແຕ່ລະດູແລ້ງນີ້ສະດວກສະບາຍນະ. ຜູ້ໃດຢາກມາທ່ຽວມາຊົມ ພີ່ນ້ອງ ມີວິວພູເຂົາທີ່ງາມເນາະ. ທາງຕາເວັນອອກນີ້ຕິດກັບວິວພູເຂົາ ຜານະ ເຂົາເອີ້ນວ່າຜາເນາະ ພາສາທ້ອງຖິ່ນເຂົາເຈົ້າ. ເປັນຊົນເຜົ່າຜູ້ໄທ ກົກເຄົ້າດັ້ງເດີມແຕ່ກີ້ໄດ໋ທຸກຄົນເນາະ. ບ້ານນາໂມ ມັນຈະມີຜາໂມທາງພຸ້ນ ຂຶ້ນໄປທາງທິດເໜືອພຸ້ນນະທຸກຄົນ. ແລ້ວກໍມີແມ່ນ້ຳຜ່າກາງໝູ່ບ້ານເຂົາເຈົ້າເດ້. ແມ່ນ້ຳໂມນີ້ແຫຼະພີ່ນ້ອງ. ບ້ານນີ້ກໍເປັນບ້ານໜຶ່ງທີ່ສະຫງົບ ງົວຄວາຍຫຼາຍ ສັດລ້ຽງຫຼາຍພີ່ນ້ອງ. ເຮົາມາທ່ຽວຊົມເນາະ ເລີ່ມຕົ້ນແຕ່ບ້ານ ມື້ກ່ອນເຮົາໄປທາງວັດນະ ຄົນນະ. ບ້ານນີ້ກວ້າງເດ້ 100 ປາຍ 200 ຫຼັງຄາພຸ້ນແຫຼະ. ເປັນໝູ່ບ້ານທີ່ຫ່າງໄກ ໜ້າທ່ຽວຊົມໄດ໋ ກົກເຄົ້າດັ້ງເດີມຂອງຊາວຜູ້ໄທເຮົາພີ່ນ້ອງ. ແລະກະສິ່ງທີ່ສະດວກສະບາຍເນາະ ມາບ້ານຜູ້ໄທເຮົາເວົ້າກັນງ່າຍ ສະດວກສະບາຍນະ. ບ້ານນີ້ກໍໄດ້ຫ້ອງນ້ຳແລ້ວນະ ເລີ່ມໄດ້ຫ້ອງນ້ຳແລ້ວ ໄດ້ໄຟຟ້າແລ້ວພີ່ນ້ອງເນາະ. ຊົມບັນຍາກາດຍາມແລງໆທີ່ງຽບສະຫງົບ ແຖວເຮືອນຊານລ້ານແປເຂົາເຈົ້າກໍເລີ່ມເຮັດໃໝ່ແລ້ວ. ແຕ່ກີ້ມັນເປັນທົ່ງນາເຂົາເຈົ້າແຖວນີ້ ຂ້າງທາງທິດໃຕ້ນະເປັນທົ່ງນາ ຮາບພຽງງາມ ສັດລ້ຽງເຂົາຫຼາຍ ເຮັດໃຫ້ເຂົ້ານາເຂົາເຈົ້ານີ້ງາມອີ່ຫຼີພີ່ນ້ອງ. ໂອ້ ແຖວເດີ່ນນີ້ກໍມີຮອດງົວຮອດຄວາຍ ໂງ່ ຍາບໆຢູ່ທຸກຄົນ. ໝາມັນບໍ່ລືມມັນເຫົ່າເລີຍທຸກຄົນ ທັກທາຍເລີຍເນາະ. ໂອ້ ແຊວໆ ອັນນີ້ເປັນເຫີເຂົາເຈົ້າເດ້ນີ້ ມີແມ່ນ້ຳ ເຂົາເຈົ້າກໍເຮັດເຫີພີ່ນ້ອງ ມັນແຕກແລ້ວ ເອົາຂຶ້ນມາເນາະ. ເຂົາເຈົ້າບໍ່ເອົາໄວ້ໃນນະ ເຂົາຢາເດ້ພີ່ນ້ອງ ເອົາຂຶ້ນມາຢາ ມາປູມາແປງເຫີ ເປັນເຫີຈັກນີ້ພີ່ນ້ອງ. ສັງເກດເບິ່ງທາງນີ້ເນາະ ເຕີ ເຫີເລີກໍບໍ່ຄ່ອຍໄດ້ໄປທາງເລີເດ້ ມັນຮ້ອນນະພີ່ນ້ອງນະ ເນາະ. ສ່ວນຫຼາຍກໍເປັນເຮືອນແມ່ໃຫຍ່ໄປເລີເດ້ ໂຊນນີ້ນະ. ຫຍັບເຂົ້າໄປໃນພຸ້ນຈະເຫັນຕົ້ນພ້າວເດ້ ແຖວນີ້ເປັນເຮືອນ ສົງໄສເຂົາເຈົ້າຍ້າຍມາຢູ່ໃໝ່ນະພີ່ນ້ອງ ບໍ່ພໍເທົ່າເລີປີນະເນາະ. ໂອ້ ຈອນແຕ່ວິວທຳມະຊາດພີ່ນ້ອງ ວິວພູເຂົາງາມບ້ານນີ້ເນາະ. ການສັນຈອນຄືເຫັນພີ່ນ້ອງ ຂີ້ຝຸ່ນເຕັມເນາະ ໝອກຄວັນ ໝອກຄວັນເຕັມເລີຍ ຂະໜາດໃກ້ມັນຍັງຮ້ອນນີ້ທຸກຄົນ ຄວາມຮ້ອນເນາະ. ເອີຍ ສະບາຍດີ ສະບາຍດີ ມີແຕ່ໄປທາງເລີມັນຮ້ອນເນາະ. ໂອ້ຍ ເຕະ ຮ້ອນເດ້. ຮະ ມັນຮ້ອນ ຮ້ອນ. ອີຫຍັງກໍເກັບກະດູກບໍ່ ຫຼືວ່າອີຫຍັງກໍ ເຮົາກໍມາແຕ່ໄປເກັບກະດູກອາເມລິກາຢູ່ ບ່ອນຍົນຕົກ ຍົນຕົກ ອາເມລິກາຕົກຢູ່ເຊີນະ ຢູ່ພູ ຊຸມເຈົ້າໄປເກັບນະ. ເຫັນແລ້ວກໍເຫຼັກຍົນ ມີເຫັນກະດູກນະ ຕົກມືເຄິ່ງຫາ. ຫຼາຍຄົນລະຂຶ້ນໄປເນາະ 100 ປາຍ 150 158. ເຂົາ ເຂົາຈ້າງບໍ່ໄປໄດ້ນະ? ເຂົາຈ້າງມື້ໜຶ່ງ 200,000. ຈັກເປັນວັນແທ້. ຍັງບໍ່ເຫັນຢູ່. ຈ້າງແລະກາງຄືນແລ້ວລົງມາບໍ່ ຕອນແລງເລີຍ? ລົງເບະ 8 ໂມງຕອນເຊົ້າ. ເລີກ 11 ໂມງເຄິ່ງ. ໂອ້ ແດດ ປະມານ 1 ໂມງເຄິ່ງມັນກໍລົງ. 2 ໂມງປາຍກໍເລີກ ເບະດ້ານ 2 3 4 ຊົ່ວໂມງ. ກໍບໍ່ໄດ້ເຕັມ 8 ຊົ່ວໂມງເນາະ. ໂອ້ ຍັງບໍ່ເຫັນຢູ່ເດນີ້ນະ ຍົນຕົກບໍ່ ເຂດບ້ານເຮົານີ້? ເຂດຊາຍແດນນຳມະໂຫ ຊາຍແດນບ້ານນາຊິໂຄນນີ້. ໂຫ ໄກເຕີບໄດ໋ ໄປແຕ່ພີ້ກະ ບ້ານນາຊິໂຄນ. ແມ່ນລະ. ໄກເຕີບ ກຳລັງເມື່ອຍໆນີ້ເນາະ ຍົກຢູ່ພີ່ນ້ອງ. ປີນພູເຂົາເນາະ. ໂອ້ ແມ່ນບໍ່? ຫ້າມຂຶ້ນໄປແລ້ວ ປີນໄປພູໜຶ່ງ ແລ້ວກໍມາພູທີສອງ ພໍດີຮອດສັນມັນ. ຕົກຢູ່ເທິງສັນເລີຍ. ໂຕວ່າຍົນຕົກກໍທັນໄດ້ຮອດ. ຮອດນະ. ຍົນນະ ຍົນອາເມລິກາບໍ່? ຄົນລາວນີ້ຂັບນະ? ບໍ່ ຕອນເກີດເສິກເດ້ ເຂົາຍິງເດ້. ຂ້າມໂລກເລີຍ. ແຕ່ພຸ້ນແຫຼະ ຂຶ້ນໄປຕາມຫາດຽວນີ້. ໂອ້ ອາເມລິກາເຂົ້າມາຂຸດ. ເຫັນແຕ່ເຫຼັກ ເລີຍເຫັນເຫຼັກຍົນ ເຫຼັກລະເບີດ. ມັນມີພິກັດມັນເດ້ເນາະ. ໂອ້ ລາວພີ່ນ້ອງເອີຍ. ສະບາຍດີ ຮ້ອນເນາະ. ເຮີ້ຍ ຈັກຊິເຮັດແນວເລີ ໄປຫາຢູ່ຫາກິນທາງເລີນີ້ ມີແຕ່ໄປທາງເລີ ມັນຮ້ອນເນາະ. ຮ້ອນ. ກາງຄືນເລີຍໄປຫາກ້າໄມ້ຈີ່ນາຍບໍ່? ຮະ? ກາງຄືນໄປກ້າຈີ່ລິດຈີ່ນາຍ ກາງເວັນລະໄປບໍ່ໄດ້ ຮ້ອນເອົາຄືກັນແລ້ວ. ຮ້ອນເອົາອີ່ຫຼີ ໃສ່ເດ້ ເກັບຜັກຄາແລ້ວມາແກງເນາະ ຜັກຄາຜັກເນົ່າ ແລ້ວແຕ່ຜູ້ເລີດເຊີນ. ໂອ້ຍ ຮ້ອນໆ ມາຊົມບັນຍາກາດຍາມແລງນີ້ກໍ 4 ໂມງປາຍກວ່າໆແລ້ວພີ່ນ້ອງ ຮ້ອນອີ່ຫຼີເນາະ. 4 ໂມງ. ຮ້ອນອີ່ຫຼີ. ຮ້ອນ ໂອ້ຍ 3-4 ໂມງ. ກຳລັງງາມຜັກຄາເນາະ ຈົນຈະແກ່ແລ້ວເດ້ເນາະ. ໂອ້ຍ ເກັບກິນບໍ່ທັນແລ້ວ. ຮ້ອນໆນີ້ ຝົນບໍ່ຫ້າມກັນແລ້ວ. ການຮ້ອນເອົາອີ່ຫຼີທຸກຄົນເອີຍ. ເຮົາມາຮອດມື້ນີ້ຖືວ່າຮອດຕາເວັນເດ້ທຸກຄົນເນາະ. ແຕ່ວ່າສ່ວນຫຼາຍເຂົາເຈົ້າກໍບໍ່ຄ່ອຍໄດ້ໄປໃສ ເກືອບວ່າຢູ່ພູລະຄາເຮືອນ ເພາະມັນຮ້ອນນະ. ທັກທາຍອີກແລ້ວທາງນີ້ກໍພີ່ນ້ອງ ທັກທາຍອີກແລ້ວ. ແມ່ນໝາຕົວດຽວເລີຍນີ້ບໍ່ນີ້? ແມ່ນແຫຼະ. ສະບາຍດີ. ໂອ້ ຮ້ອນເນາະ ຈັກຊິໄປທາງເດີ. ໂອ້ ພີ່ນ້ອງເນາະ ມັນອາກາດຮ້ອນຫຼາຍ ບໍ່ຈັກທາງໄປເລີຍລາວວ່າ. ຫາຢູ່ຫາກິນກໍຊິແມ່ນລົງພຸ້ນແຫຼະ ໂຮຍພຸ້ນແຫຼະພີ່ນ້ອງ. ຫຼືມີສວນຜັກເດ້ ມາສວນບານນີ້ພີ່ນ້ອງ. ແຕ່ກໍມີກ້າງປາເລີໄດ໋. ຖ້າວ່າເຮົາມາໃນລະດູຝົນນີ້ ຈະເຫັນປ່າເຂົ້າທີ່ງາມແຖວນີ້ ເຂົາດຳນີ້ ຄາແຮນ ຄາແຮນນີ້ ມີສັດລ້ຽງຫຼາຍນະ ຫຼາຍບ້ານ ງົວຫຼາຍເຈົ້າ ຄວາຍຫຼາຍເຈົ້າມາໂຮມກັນພີ່ນ້ອງ ເຮັດໃຫ້ເຂົ້ານາເຂົາເຈົ້ານີ້ງາມໄດ໋. ແຕ່ລະເຮືອນນີ້ໄດ້ເຂົ້າຫຼາຍ ຄັນມີນາຫຼາຍນະພີ່ນ້ອງ. ຄັນບໍ່ຫຼາຍກໍພໍໄດ້ກິນ. ໂອ້ ລົດແຕ່ງເດ້ນີ້ທຸກຄົນ. ເຫັນລົດແຕ່ງອີກ ບ້ານນີ້ມີຮອດລົດແຕ່ງ. ອາກາດຮ້ອນເນາະ ຈັກຊິໄປທາງເດີນີ້. ໂອ້ ຊື້ເອົາບໍ່ລົດ ຫຼືແຕ່ງເອົານີ້ນະ? ບໍ່ ຊື້ເອົາ. ຊື້ເອົາ ຢ້ານວ່າແຕ່ງເອົາຈະດອກ. ໂອ້ ລົດລາວພີ່ນ້ອງ. ລົດໄຖເຮົານີ້ເນາະ. ໂອ້ ໄດ້ຂີ່ແຕ່ຜູ້ດຽວເນາະ ບໍ່ໄດ້ຂີ່ຫຼາຍຄົນ. ໂອ້ ແປກຂະໜາດທຸກຄົນເລີຍ. ຊື້ມາແຕ່ເມືອງໄຊບົວທອງແມ່ນບໍ່? ຊື້ແຂວງສະຫວັນນະ. ໂອ້ ແຂວງສະຫວັນບ້ານເຮົາພຸ້ນເນາະ. ໄກ ໄກມາໄກ. ແຂວງຄຳມ່ວນກັບອັນແຂວງສະຫວັນນີ້ ໂຕເລີໄກນີ້ ບ້ານເຮົານີ້. ມັນກໍຊ່ຳດຽວ ຢູ່ນີ້ແຂວງສະຫວັນເນາະ. ປານດຽວແລ້ວເນາະ. ກໍມາປັດເຄິ່ງກັນແລ້ວ ຢູ່ເຄິ່ງກັນເລີຍຢູ່ນີ້ນະ. 300 ປາຍພຸ້ນແຫຼະ. ຈັກແລ້ວເນາະ ໄປທາງເລກ 10 ນີ້ກໍຊິບໍ່ໄກພຸ້ນເລີຍເນາະ ຍາມແລ້ງນີ້. ຍາມຝົນກໍໄປບໍ່ໄດ້ແລ້ວ ນ້ຳຖ້ວມນັ້ນແຫຼະ ໂຮຍຫຼາຍເດ້ ທາງເລກ 10 ນີ້. ເຢີະເຂົ້າແຫຼະ ບໍ່ທັນໄດ້ຄ່ຳຊ້ຳ ເຂົ້າບໍ່ທັນໄດ້ໜຶ້ງ ກິນເຂົ້າເຢັນແຫຼະ ແກງຜັກຄາເນາະ. ຮ້ອນ. ໄປຕຶກປູຕຶກປາບໍ່ໄດ້ບາດນີ້ ຫ້ວຍນີ້ນະ ຫ້ວຍໂມນີ້ ຫ້ວຍນ້ຳໂມນີ້. ໄດ້ ໄດ້ຢູ່ ໄປ ໄດ້ກິນ ໄດ້ຄຳໄດ້ຂາຍຊິໄປໄດ້. ມັນຮ້ອນນີ້ ມັນລົງໃນນັ້ນແຫຼະຄັກ ລົງໜອງປາເນາະ ແລ້ວກໍຫາພຸ້ນແຫຼະ ຂຶ້ນດົງເກັບຜັກຫວານປົງແລ້ວຍາມນີ້ເນາະ. ມັນຮ້ອນໄປໄດ້ແລ້ວນີ້ເນາະ. ຜັກໜາມ ດອກຂອນແຄນຈະແກ່ແລ້ວ ເລີ່ມແກ່ແລ້ວເນາະ ແກ່ແລ້ວບໍ່? ໂອ້ຍ ກຳລັງແລ້ວ ແກ່ບານແລ້ວ ດອກແຄນ ດອກຂະດິດ ດອກແຄນ ເກັບດອກຂອນແຄນ. ແຖວບ້ານທີ່ເຮົາກໍໄກແລ້ວໄປ ບາງເທື່ອຈະບໍ່ໄດ້ກິນຫັ້ນແຫຼະ ຊື້ເອົາ. ມີຕະຫຼາດນັດເດ້ແຖວບ້ານອີຊິວ ແຖວນະ ບ້ານນ້ຳມະເກີ. ແຖວນີ້ເດ້ມີບໍ່ຕະຫຼາດນັດນະ? ແຖວໜ້າພ້າວນີ້ກໍບໍ່ມີບໍ່? ແຖວໜ້າກະປໍ ນ້ຳກະປໍນີ້ກໍ ມີແຕ່ໄປຈຸດຊຸມເບິ່ງວັງພຸ້ນແຫຼະເນາະ ດອນເຮົາມາພຸ້ນແຫຼະ. ເຮົາກໍຢູ່ຊຸມເບິ່ງວັງນີ້ແຫຼະ ຊັ້ນກໍມາບໍ່ໄດ້ ມັນໄກ. ມັນກໍຊ່ຳນີ້ຢູ່ຊຸມແຫຼະ ອັນນີ້ກໍຄືກັບໄປ ຄືທາງສະດວກແລະສະບາຍໄປ. ຍາມແລ້ງນີ້ສະບາຍອີ່ຫຼີ ມານີ້ ມາຮອດຊົ່ວໂມງ ຍາມຝົນເປັນຊົ່ວໂມງ ມາທາງບ້ານທາດນີ້ ເຮົາມາຫາກ່ອນ ພໍດີມາຮອດແລ້ວກໍຄ່ຳມື້ ບໍ່ໄດ້ຖ່າຍຊ້ຳ. ໂອ້ ຄັກຂະໜາດເນາະ. ທົ່ງນາເຂົາເຈົ້ານີ້ກວ້າງເດ້ພີ່ນ້ອງ ແຕ່ວ່ານາເພີນາມັນ ມາຕໍ່ດຽວ ຮອດລະດູເດືອນ 5 ເດືອນ 6 ຈັກໜ້ອຍນີ້ກໍເລີ່ມແລ້ວ ເຂົາເຈົ້າກໍເລີ່ມເຮັດກ້າເດ້. ແຕ່ເຂດນີ້ເຂົາເຮັດກ້ານີ້ ເຂົາເຈົ້າຈະໄຖຄາດແລ້ວລະສັກເອົານະທຸກຄົນ. ຖ້າເຮົາໄດ້ໂອກາດມາຕິດຕາມວິຖີຊີວິດເຂົາເຈົ້າເນາະ ກໍຊິໄດ້ເຫັນເນາະ. ໄປ ຜູ້ໄທເຂດນີ້ນີ້ ກໍແຕກຕ່າງກັບອັນຜູ້ໄທບ້ານຂ້ອຍຢູ່ໃດ໋ທຸກຄົນເອີຍເນາະ. ທຳມະຊາດບັນຍາກາດຍາມແລງງຽບສະຫງົບ ກໍດີໄດ໋ ບໍ່ໄດ້ຍິນສຽງຕູ້ ໄດ້ຍິນແຕ່ສຽງທຳມະຊາດ ສຽງໝາກກະແລັງໂງ່ ສຽງໂງ່ຮ້ອງອີ່ຫຍັງຕ່າງໆ ທຸກຄົນ. ພາກທາງເໜືອນີ້ກະເປັນທົ່ງນາຄືດຽວໄດ໋ທຸກຄົນ. ບ້ານເຂົາເຈົ້ານີ້ຫ່າງໄດ໋ ວ່າຫວ່າງນີ້ມັນຈະຂາດກັນເນາະ ຂາດກັນທຸກຄົນ. ເຂດນີ້ມັນມີຕົ້ນໂມງເຍີ ແລ້ວກໍເປັນຮົ່ມນະ ເປັນຮົ່ມຕົ້ນດຽວນີ້ທຸກຄົນ. ສັດລ້ຽງ ຫຼືວ່າງົວເຂົາເຈົ້າເນາະ ມັນມາ ຫຼັງຈາກມັນກິນເຜິ້ງແລ້ວ ມັນກໍມາຊົນແດດຢູ່ຮົ່ມນີ້ ເຕັມຢູ່ທຸກຄົນ. ບັນຍາກາດຍາມແລງໆໄດ໋ ຊ່ຳນີ້ມັນກໍຍັງຢູ່ຮົ່ມຢູ່ເນາະ ເພາະວ່າມັນຍັງຮ້ອນຢູ່ເລີຍ 4 ໂມງປາຍກວ່າໆນະທຸກຄົນນະ. ໂອ້ ສຸດຍອດບັນຍາກາດ ຜູ້ເລີຊິຢູ່ຕ່າງພາຍໃນ ທັງພາຍໃນ ແລ້ວກໍຕ່າງປະເທດເນາະ ຢາກມາເບິ່ງມາຊົມພາບບັນຍາກາດແບບນີ້ ພີ່ນ້ອງ ທີ່ຊົນນະບົດຫ່າງໄກສອກຫຼີກຂອງຊາວບ້ານນາໂມນະ. ມື້ນີ້ມານຳສະເໜີເລື່ອງລາວເນາະ ເກັບເອົາພາບບັນຍາກາດພາຍໃນບ້ານເຂົາເຈົ້າ ແລ້ວກັນບໍລິເວນບ້ານເຂົາເຈົ້ານີ້ແຫຼະ ພີ່ນ້ອງເນາະ. ຖືວ່າຄັກຫຼາຍນະ ໂງ່ຫຼາຍໆນີ້ ວຶ່ນໆຢູ່ທຸກຄົນ. ຕົ້ນໂມງນີ້ຄືຊິໄດ້ຫຼາຍຟ້າຫຼາຍປີແລ້ວນະທຸກຄົນ ເຮັດໃຫ້ມັນເປັນກາຟາກໝົດແລ້ວນະ. ເກີບວ່າຢູ່ຄູ່ຫຼັງຄາຈະມີສວນຜັກເຂົາເຈົ້າໄດ໋ພີ່ນ້ອງ. ຂ້າງນີ້ກໍມີນີ້ເນາະ ແລ້ວກໍຂ້າງນີ້ກໍມີນີ້ພີ່ນ້ອງ. ປູກພໍໄດ້ກິນ ພໍໄດ້ແກ້ໄຂໃນຄອບຄົວນີ້ແຫຼະພີ່ນ້ອງເອີຍ. ມາບ່ອນນີ້ ໂອ້ ພີ່ນ້ອງ ຕົ້ນພ້າວເນາະ ກໍມີດົກປາເລີ. ໂອ້ ຕົ້ນນັ້ນດົກຂະໜາດພີ່ນ້ອງເນາະ. ຕົ້ນພ້າວຫຼາຍເດ້ທຸກຄົນເອີຍ. ຈັກເຂົາຊິຂາຍຫຼືບໍ່ນະ ຄິດຢາກຊື້ຢູ່ເດ້ພີ່ນ້ອງ. ນີ້ ໂຕນີ້ກຳລັງອັນນ້ອຍໆທຸກຄົນ. ເຂົາປູກໝາກຂິດນີ້ຄູ່ເຮືອນເລີຍທຸກຄົນເອີຍ. ຄູ່ເຮືອນເລີຍນີ້ນະ. ເຂົາເຮັດໄວ້ນີ້ ເຂົາກ້າເລີຍ ເຂົາໄປປູກຢູ່ພຸ້ນ ຢູ່ໄຮ່ ເຮັດໄຮ່. ສະບາຍດີຜູ້ສາວ. ເຮັດເລີຍລະ ໃຜເປັນນັ້ນນະ? ໃຜເປັນນັ້ນນະ? ວ່າລາວເປັນແນວໃດ? ມີຫຍັງອັນນັ້ນນະ? ມີຄົນຢູ່ບໍ່? ມີຫຍັງຢູ່ຫັ້ນນະ? ມີໄປໂຮງຮຽນມື້ນີ້? ມີຫຍັງທີມງານ 6 ໂມງເຊົ້າ? ໂອ້ ຄືໄດ້ເຊີງາມແທ້ບັດນີ້. ເຮືອນເຈົ້າບໍ່ນີ້ນາງ? ເຫັນຜູ້ສາວງາມພີ່ນ້ອງ ຍັງໂສດບໍ່? ໂສດ. ຍັງໂສດຢູ່. ຊື່ແນວເລີ? ຄູນ. ສາວຄູນ. ສາວຄຳສາວຄູນເນາະ ຈັກພໍ່ຍັງໄດ້ເຊີກັບພາໂລຍໂລດ. 6 ໂມງເຊົ້າພາໂລຍພີ່ນ້ອງ ເຮັດແຕ່ວຽກແຕ່ງານ. ຕໍ່ນ້ຳໄດໄປນະເນາະ. ໜຶ້ງເຂົ້າແລ້ວແຫຼະ. ກຳລັງຈະຊ່ວຍ. ກຳລັງຈະຊ່ວຍ. ໂອ້ ໄປ ຂຶ້ນຊ່ວຍເຂົາ ຂຶ້ນນຳໄດ້ບໍ່? ຮະ ໄດ້ບໍ່ນີ້? ລາວຕໍ່ນ້ຳໄດນະທຸກຄົນນະ. ໂອ້ ມາເຫັນວິຖີຊີວິດຊາວຜູ້ໄທນີ້ພີ່ນ້ອງ. ເຮືອນລາວກະຫຼັງບໍ່ໃຫຍ່ໃດ໋ພີ່ນ້ອງ ຫຼັງນ້ອຍໆ ເຮືອນສາວຄູນນະ ຕິດແປະກັບແຄມທາງເລີຍທຸກຄົນ. ເດີ່ນບ້ານລາວນີ້ວ່າກວ້າງໆນີ້ ນີ້ ມີຮອດຮົ່ມຂໍພຸ້ນໃດ໋ ຮົ່ມໝາກຂໍນະທຸກຄົນ. ຄືຊິແມ່ນລາວໃຊ້ນ້ຳສ້າງນ້ຳໄດນະທຸກຄົນນະພຸ້ນ. ເຮືອນລາວນີ້ຍັງບໍ່ໄດ້ຮອດຫ້ອງນ້ຳນະທຸກຄົນນະ ກຳລັງເຮັດນະ ກຳລັງເຮັດທຸກຄົນ. ໂອ້ ຖືວ່າຄ່ອນຂ້າງລຳບາກແດ່ນະ ເຮືອນລາວນີ້ພີ່ນ້ອງ. ເປັນເຮືອນທີ່ບໍ່ໃຫຍ່ປານໃດທຸກຄົນເດີ. ໂອ້ ລາວຮ້ອນ ລາວມາຢູ່ໃນເກີຍນີ້ເດ້ທຸກຄົນ. ສາກໂທລະສັບຢູ່ບ້ານນີ້ກໍໄດ້ສັນຍານດີຢູ່ເດ້. ເປັນເຮືອນທີ່ບໍ່ໃຫຍ່ປານໃດນະ ຄ່ອນຂ້າງລຳບາກພີ່ນ້ອງ. ຖ້າ FC ຢາກຊັບພອດເນາະ ຢາກຊ່ອຍເຫຼືອກໍເຫັນ ໂອ້ ເຮືອນນີ້ມັນນັ້ນແຫຼະ ແຕ່ກ່ອນນີ້ ແຕ່ກ່ອນນີ້ມຸງອັນນັ້ນເນາະຫຼານເນາະ ມຸງແປ້ນນີ້ເນາະ. ແລ້ວມັນໂຫ່ແລ້ວ ມ້າງໃສ່ສັງກະສີບໍ່? ລາວກຳລັງຊ່ວຍເຂົ້າພີ່ນ້ອງ. ນີ້ແຫຼະວິຖີຊາວຜູ້ໄທ ມາແລ້ວ. ພໍ່ແມ່ໄປໃສເລີຍ? ໄປນາບໍ່? ໄປນາ. ເຈົ້າມີໄດ້ພໍ່ ໄດ້ແຕ່ແມ່? ໂດຍ. ເອົາ ເປັນຫຍັງ ຢ່າກັນບໍ່? ຢ່າກັບແມ່? ຕາຍປະແຕ່ນ້ອຍ. ພໍ່ລາວຕາຍພີ່ນ້ອງ. ໂອ້ ຄອບຄົວມີຈັກຄົນຊະ? ສີ່ຄົນ. ສີ່ຄົນ. ເຈົ້າເປັນລູກກົກບໍ່? ຫຼ້າ. ລູກຫຼ້າ. ຢູ່ນຳກັນຈັກຄົນດຽວນີ້ນະ? ສີ່ຄົນນະ? ສາມຄົນ. ສາມຄົນ. ນ້ອງຜູ້ໜຶ່ງບໍ່? ອ້າຍ. ອ້າຍຜູ້ໜຶ່ງຢູ່ເກາະ ແລ້ວກະອ້າຍຜູ້ໜຶ່ງກະຫາກຸກ ອ້າຍຜູ້ໜຶ່ງກະໄປຫາກິນ. ໂອ້ ເກີດເຫດທີ່ບໍ່ຄາດຄິດບໍ່ ຢູ່ເກາະນັ້ນ ເປັນແນວໃດນະ ສາເຫດນະ? ເປັນແບບ ຄົນບໍ່ເຕັມອີ່ຫຍັງນີ້ບໍ່? ຄວາມໝາຍ ໂອ້ ແລ້ວຢ້ານມັນໄປນັ້ນຄົນ ໂດຍ ມັນກໍເລີຍຂັງໄວ້. ໂອ້ ມາເຫັນສາວຄູນຄືວ່າລຳບາກແທ້ພີ່ນ້ອງ ຕ້ອງຮັບພາລະ. ບັດນີ້ຍັງແຕ່ເຈົ້າກັບແມ່ບັດນີ້ນະ? ກັບອ້າຍຜູ້ໜຶ່ງ. ບໍ່ແລ້ວ ຢູ່ນີ້ນະ ຜູ້ໜຶ່ງກໍຖືກຂັງແລ້ວ. ບໍ່ ຜູ້ໜຶ່ງນະໄປຫາກິນ. ແມ່ກໍໄປສວນມັນ. ໄປສວນມັນ. ເຈົ້າບໍ່ໄດ້ໄປນຳບໍ່? ບໍ່ໄດ້ໄປໂຮງຮຽນ? ບໍ່ໄປ ມີແຕ່ລົດ. ໄປໂຮງຮຽນກໍບໍ່ໄດ້ລົດ ແລ້ວກໍເລີຍຈຳເປັນບໍ່ໄດ້ໄປ. ນາຍຄູຊິບໍ່ວ່າຫຍັງບໍ່ຊະ? ຈັກແຫຼະ. ຮຽນຢູ່ໃສນີ້? ບ້ານເຮົານີ້ຮຽນຢູ່ໃສ? ບໍ່ໄກໆ. ໄປຮຽນຢູ່ໃສ? ຢູ່ຊຸມເມືອງວັງພຸ້ນ ບ້ານນ້ຳດິບ. ແວ່ໃນບ້ານໂພນຄຳນີ້ບໍ່? ໂດຍ. ເຂົ້າໄປຫັ້ນນະ? ໂດຍ. ເຮົາລັດທາງນີ້ກໍໄດ້ ແຕ່ວ່າບໍ່ມີລົດ ແລ້ວເຮັດແນວໃດບາດນີ້? ຈຳເປັນບໍ່ໄດ້ໄປ. ເພິ່ນໄປເທື່ອໜຶ່ງ. ອາໄສແບບວ່າໄດ້ເງິນພໍໄດ້ຊື້ນ້ຳມັນ ແລ້ວຂີ່ລົດໄປນຳໝູ່ບໍ່? ໂດຍ. ໂອ້ ລາວບໍ່ມີຮອດລົດຈັກພີ່ນ້ອງ ຄັນໄດ້ລົດຖີບໄຟຟ້ານີ້ກໍຂີ່ໄປຮອດບໍ່? ຮອດ. ໂອ້ ສາວຄູນພີ່ນ້ອງ ມາເຫັນລຳບາກອີ່ຫຼີ. ມື້ກ່ອນເຮົາເຫັນ ເຮົາໄປເຫັນເຮືອນນ້ອງນີ້ນະ ກໍຍັງບໍ່ລຳບາກປານນີ້ທຸກຄົນ. ຖືກອັນນັ້ນເນາະ ແບບມັນເປັນຄົນບໍ່ເຕັມ ແບບກຳມະພັນບໍ່ ອ້າຍເຈົ້ານະ? ເຈົ້າກໍເປັນນີ້ແຫຼະ. ແບບມັນອາລະວາດໝູ່ແລ້ວ ກໍເລີຍຈຳເປັນເຮັດອັນນັ້ນເນາະ. ໂດຍ. ລາວກໍໃຫ້ຄວາມຮ່ວມມືຢູ່ເນາະ ເຂົາຢູ່ບ້ານນັ້ນນະບໍ່? ໂດຍ. ພີ່ນ້ອງເອີຍ ໂອ້ ເດ ພີ່ນ້ອງ ພຸ້ນແຫຼະ ເຂົາເອົາມາຍ່າງຄາແບບນີ້ນະ ໝາກຜິດນະ ຊາດລະກໍນ້ອຍໆນີ້ທຸກຄົນເດີ ຂໍອະນຸຍາດເດີ. ໄດ້ນ້ຳກໍພໍໄດ້ແກ້ໄຂເດ້ເນາະ ຫ້ອງນ້ຳກໍບໍ່ທັນໄດ້ໃຊ່ໄໝທຸກຄົນເນາະ. ຊື້ເອງບໍ່ ຫຼືໂຄງການນີ້? ໂຄງການ ໂຄງການຊ່ອຍເຫຼືອ ໄດ້ແຕ່ຊ່ຳນີ້ ໂຄງການຊ່ອຍເຫຼືອນະ. ແລະບັດນີ້ເຮົາຊິໄດ້ມາລົງທຶນເອງກໍຍັງບໍ່ມີທຶນ ແລະເປັນຫ້າງຢູ່ແບບນີ້ຢູ່. ໂອ້ ພີ່ນ້ອງຊາວຄູນເນາະ ໝົດນ້ຳລະ ຊາວຄູນ ຢູ່ນຳກັນກັບແມ່ຜູ້ໜຶ່ງນະ ອ້າຍຜູ້ໜຶ່ງ ອ້າຍນະໄປຫາກິນ ພີ່ນ້ອງ. ໂອ້ຍເນາະ ພີ່ນ້ອງເອີຍ ໜຶ້ງເຂົ້າຕິບນ້ອຍໆນະ ຖານະລຳບາກຫຼາຍນະ. ເບິ່ງສະພາບເຮືອນລາວພີ່ນ້ອງ. FC ຢາກຊັບພອດ ຫຼືວ່າຢາກຊ່ວຍເຫຼືອເນາະ ກະຕິດຕໍ່ມາໄດ້ເດີພີ່ນ້ອງ ທັງບ່າວວົງຄົນແຕ່ບ້ານ ທັງແອັດລາຍເນາະ. ໂອ້ ເປັນຫຼັງໄມ້ເກົ່າແກ່. ຮ້ອນເນາະ ຢູ່ເຮືອນຄົວເຈົ້າເນາະ. ບໍ່ໄດ້ພີ່ຊ່າງນີ້ນະ ຈະນາງ ຈະນາງພີ່ນ້ອງ. ໂອ້ ຖາມກົກປາຍສາເຫດກ່ອນພີ່ນ້ອງເອີຍເນາະ ບໍ່ຮູ້ວ່າສາເຫດໃດ ສາເຫດລາວເປັນນີ້ຫຼາຍເດືອນເຕີບແລ້ວບໍ່ ອ້າຍເຈົ້ານີ້? ປະມານຮອດປີ. ແຕ່ລາວກໍບໍ່ໄດ້ຄິດຢາກອອກບໍ່? ແບບຈະຢູ່ປານນັ້ນເລີຍນະເນາະ. ຫາກະຂັງນີ້. ສາເຫດໃດຈັ່ງຂັງ ມັນໄປອາລະວາດຍາດຕິພີ່ນ້ອງບໍ່? ຈະຂາຍເຂົ້າ ມີຂາຍເຂົ້າເລີຍ. ເອີ ບັດນີ້ຂາຍບໍ່ທັນຊິກິນຫຍັງເນາະ. ແມ່ນແຫຼະ ລົດໄຖກໍບໍ່ມີບໍ່ເຮືອນນ້ອງນີ້ ລົດຈັກກໍບໍ່ມີພໍຄັນເລີຍ. ຖ້າໄດ້ລົດໄຟຟ້າຈັກຄັນໜຶ່ງກໍຍັງດີເນາະ. ໂອ້ ພີ່ນ້ອງ ມື້ກ່ອນເຮົາກໍໄປກາຍມາກາຍຢູ່ ກໍບໍ່ຄ່ອຍໄດ້ເຫັນນະ ເຮືອນນ້ອງ ເຮືອນນ້ອງຄູນ ພີ່ນ້ອງເນາະ. ເພິ່ນມີແມ່ຜູ້ໜຶ່ງ ພໍ່ເສຍ ຂໍອະນຸຍາດ ເສຍແຕ່ເຫິງແລ້ວບໍ່? ຕາຍແຕ່ເຫິງແລ້ວ. ແຕ່ຫາກະຂາດແມ່ວ່າສຸພາບ. ແຕ່ເຈົ້າໄດ້ 4-5 ເດືອນປະມານນັ້ນເນາະ. ດຽວນີ້ກໍຈັກປີແລ້ວ? 16. 16 ປີແລ້ວ. ໂອ້ ຮຽນຮ້ອງເລີໄດ້ລະ? ມ. 3. ມ.3 ບາງມື້ກໍໄດ້ໄປ ບາງມື້ກໍບໍ່ໄດ້ໄປເລີຍ. ໂອ້ໂຫ ພີ່ນ້ອງເອີຍ ໂອ້ ຖານະລຳບາກອີ່ຫຼີພີ່ນ້ອງ ມາເຫັນເນາະ ຈັກຊິເຮັດແນວໃດ ຄືເຫັນນັ້ນແຫຼະ. ນີ້ແຫຼະ ລະຖືວ່າສູ້ຊີວິດສົມຄວນລາວກັນເນາະ. ບັດຍາມໜ້າເດ້ ອັນຊິເຮັດໄຮ່ເຮັດນານີ້ ຕ້ອງໄດ້ຊື້ນ້ຳມັນໃສ່ລົດເຂົາບໍ່? ແຕ່ລະປີນະ ຖືວ່າໄດ້ ຈ້າງລົດເຂົາ ຈ້າງລົດເຂົາ ຂາຍເຂົ້າແຫຼະເນາະ. ບັດນີ້ເຂົ້ານັ້ນໄດ້ຈັກສອບແຕ່ລະປີນະ? ພໍກຸ້ມກິນບໍ່? ພໍກຸ້ມກິນ. ໂອ້ ພີ່ນ້ອງເອີຍ. ບາງປີກໍນ້ຳຖ້ວມ ນ້ຳຖ້ວມຊ້ຳ ຕາຍຊ້ຳອີກ ບໍ່ໄດ້ກິນຊ້ຳ. ໂອ້ ພີ່ນ້ອງ ໂອ້ ຈັ່ງພໍ ຖືວ່າເຮືອນລາວນີ້ກໍລຳບາກພໍສົມຄວນແຫຼະ ທີ່ລາວເວົ້າມານີ້ເນາະ. ເຮົາເຫັນກໍຄືເຫັນຕາມສະພາບຄວາມເປັນຈິງພີ່ນ້ອງ ຄືເຫັນແລ້ວເນາະ. ຫ້ອງນ້ຳກໍຍັງບໍ່ແລ້ວຊ້ຳພີ່ນ້ອງເອີຍ ແນວນີ້ລະ. ເຮັດຂະມຸຂະມຸມກະ ແມ່ເຈົ້າໄປຊິເລີກກໍ ແມ່ເຈົ້າໄປສວນມັນບໍ່? ໄປແບບວ່າກະກຽມຊິປູກມັນຫຍັງນະ. ເພາະມັນລາເລີຍເດ້ເນາະ. ສະແດງວ່າວຽກນີ້ມີແຕ່ນ້ອງຮັບພາລະຜູ້ດຽວເລີຍນີ້ ແມ່ບໍ່ຢູ່ເລີຍ ລາເຮັດໝົດເລີຍ. ທັງມື້ເຊົ້າມື້ແລງພີ່ນ້ອງ ຊ່ຳວ່າມີແຕ່ສອງຄົນເນາະໃນເຮືອນນະ. ເອີຍຜູ້ໜຶ່ງລະໄປເຮັດງານຢູ່ໄທ ລາວບໍ່ທັນສ້າງຄອບຄົວບໍ່ພຸ້ນນະ? ມາແລ້ວ ຜູ້ນັ້ນບໍ່ທັນໄດ້ເອົາຜົວຕິ? ເອົາແລ້ວ ເອົາແລ້ວ ມີລູກສອງຄົນ. ໂອ້ ໄປໝົດຄອບໝົດຄົວແລ້ວ ລູກຢູ່ນຳໃຜຫຼານນະ? ຕອນນັ້ນມາຢູ່ນີ້. ບັດນີ້ເຂົາມາແລ້ວເຂົາເມືອບໍ່? ມາຢູ່ເຮືອນຜົວບ້ານເລີນະ? ບ້ານດຽວນີ້. ເອີ ໄຄແນ່ ສະເພາະໄດ້ແລ່ນມາຫາຈຸເຈົ້າເນາະ. ກະວ່າແລ້ວເຂົາກໍສ້າງຄອບຄົວແລ້ວ ຊິເຮັດແນວໃດບາດນີ້ເນາະ. ຄືເວົ້າແຫຼະ ແບ່ງພຸ້ນແບ່ງພີ້ມັນກໍຍາກອີກ ເງິນຄຳງຳແກ້ວກໍແມ່ນແລ້ວວ່າ. ມັນຖືວ່າພາລະນີ້ນ້ອງຮັບເຕັມໆເລີຍ ຈົ່ມບໍ່ໄປຮອດໂຮງຮຽນແຕ່ລະມື້ເນາະ. ບາງເທື່ອໃນທິດໜຶ່ງໄດ້ໄປເທື່ອໜຶ່ງ ປະມານນັ້ນ. ທິດໜຶ່ງໄປເທື່ອໜຶ່ງກໍຍັງຍາກ ມີໄດ້ເງິນຊື້ນ້ຳມັນ. ບັດນີ້ໄປນຳໝູ່ຕະຫຼອດ ໝູ່ກໍບໍ່ຢາກໃຫ້ໄປເລີຍເນາະ. ໂອ້ ພີ່ນ້ອງເອີຍ ຟັງລາວເວົ້າກໍຖືວ່າຍາກແຫຼະ. ໂທລະສັບກໍມີເຄື່ອງດຽວນີ້ບໍ່ໃນເຮືອນນະ? ສາວຄູນ ພີ່ນ້ອງ ບັງເອີນລາວຕໍ່ໄດນ້ຳນະ ຕໍ່ໄດນ້ຳທີ່ເຮົາເຫັນກໍເນາະ ຄືເຫັນນັ້ນແຫຼະ. ນ້ຳບໍ່ໄດ້ຖ້ວມບໍ່ລະ ເຮືອນເຈົ້ານີ້ ຍາມຝົນນີ້? ແຖວຕາລ່າງນີ້ໄດ໋ ແຕ່ເທິງພີ້ບໍ່ໄດ້ຖ້ວມຕິ? ອັນນີ້ລະຄືເຮືອນນ້ອງຄູນນະ ພີ່ນ້ອງເນາະ ຄືເຫັນນັ້ນລະ ຖ້າຜູ້ໃດຢາກຊັບພອດ ຢາກຊ່ວຍເຫຼືອເນາະ ອ້າຍເພິ່ນແບບລັກສະນະລາວຄົນບໍ່ເຕັມອີ່ຫຍັງນະ ກໍເລີຍເຮັດໃຫ້ບໍ່ຮູ້ກົກປາຍສາເຫດ ອັນນີ້ກໍໄດ້ເນາະ ຖາມວ່າເປັນແນວນັ້ນເນາະ ຈາກການທັກຖາມພີ່ນ້ອງ ເຮືອນລາວຍັງເປັນເກີຍ ທາງນີ້ຍັງມຸງແປ້ນຢູ່ເດ້ ແຕ່ກໍຄືຊິແມ່ນເລີ່ມໂຫ່ແລ້ວນະ ເພາະທາງໃນນະ ເຂົາເຈົ້າອັນ ເອົາສັງກະສີຕາບໃສ່ເລີຍພີ່ນ້ອງ. ເຮືອນເກົ່າແກ່ແຕ່ກີ້ແຫຼະ ພໍ່ກໍເສຍຕັ້ງແຕ່ລາວຍັງນ້ອຍໆ ຕັ້ງແຕ່ຂານເນາະ ກໍບໍ່ຮູ້ວ່າສາເຫດເນາະ. ແນວຢູ່ແນວກິນກໍຄືເຫັນນັ້ນແຫຼະ ຜັກຂະພີ່ນ້ອງ ເຂດນີ້ ຫຼັກໆໃນລະດູແລ້ງແບບນີ້ນະ ກັບປາກໍຄັນໄດ້ໂອກາດໄປຫາ ມີໝູ່ໄປຫາກໍໄປ ຜູ້ດຽວກໍເຂົາອາດຈະບໍ່ໄດ້ໄປນະ. ນີ້ ເຮືອນຫຼັງນ້ອຍໆ ກະເຊແລ້ວນະ ເຮືອນລາວນີ້ພີ່ນ້ອງ ບໍ່ໃຫຍ່ບໍ່ເລີດນະ. ພີ່ນ້ອງເອີຍ ເຮົາກໍຕ້ອງສູ້ທຸກຢ່າງເລີຍໃນເຮືອນນະ ເຮັດຂະມຸກຂະມຸມຢູ່ ມາເຫັນເນາະ ເວົ້າແຫຼະ ມັນບໍ່ຈັກແນວເຮັດ ຈັກຊິໄປຫາງານໃນໃສໄດ້ ໃນລາວເຮົານີ້ກໍຍາກເດ້ພີ່ນ້ອງ ເນາະ. ຄັນວ່ານະ ຄັນວ່າມີງານດີໆເນາະ ມີທາງຝັ່ງໄທຫຍັງ ເຂົາຢາກເຮັດບັດໃຫ້ມີຫຍັງນີ້ ເຈົ້າກໍຊິໄປບໍ່? ສົມມຸດວ່າມີ FC ຕິດຕໍ່ມາເປັນຫຍັງນີ້ນະ ໄປ ຈະໄປຢູ່ເຈົ້າກໍເນາະ ແຕ່ບໍ່ມີທຶນເຮັດເນາະ ວ່າຊັ້ນຊະ. ໂອ້ ພີ່ນ້ອງ